ພໍ່ລຸງບຸນມາກັບແມ່ປ້າທອງຈັນ ສອງຜົວເມຍຢູ່ກິນນຳດຽວມາຫຼາຍຟ້າຫຼາຍປີ ຢ່າງມີຄວາມສຸກກາຍສະບາຍໃຈ. ເຖິງແມ່ນວ່າທັງສອງໄດ້ຄອງຮັກກັນມາເປັນເວລາ 30 ປີແລ້ວກໍຕາມ, ແຕ່ຫາພະຍານຮັກເຮີຄົນດຽວກໍມີມີ. ເຖິງແນວນັ້ນກໍດີ, ສອງສາມີພັນລະຍາກໍຫາມີຄວາມອຸທອນຮ້ອນເຈີຢູ່ເລື່ອງຜູ້ສືບຕະກຸນນັ້ນເລີຍ. ພໍ່ລຸງບຸນມາເຮັດໄຮ່ໄຖນາ, ປູກຜັກປູກໝີ່ ຄືກັບຊາວບ້ານຄົນອື່ນໆ. ສ່ວນວ່າແມ່ກໍມີໄດ້ຢູ່ລາແມ່ປ້າທອງຈັນມັດຂ້ອງຖືສະວິງ ລົງຫ້ວຍຫາປູຫາປາ ຕາມພາສາລາວໆເຮົາ, ເຊິ່ງມັກນ້ອຍກິນງ່າຍ ເອື້ອເຟື້ອເຜື່ອແຜ່. ມື້ເລີໄດ້ຫຼາຍກໍຢາຍຊ້າຍແຈກຂວາ, ມື້ເລີພໍໄດ້ແຕ່ເອາະແຕ່ແກງ, ເມື່ອໂຄແກງແລ້ວກໍແບ່ງເຮືອນສູງ ສົ່ງເຮືອນຕ່ຳເປັນປົກກະຕິ. ມັນເປັນປະເພນີຂອງແມ່ປ້າທີ່ເຄີຍປະຕິບັດມາ. ເຊົ້າວັນໜຶ່ງ, ຫຼັງຈາກແມ່ປ້າທອງຈັນໄດ້ໄປຈັງຫັນວັດກັບມາແລ້ວ, ແມ່ປ້າກໍມາແຕ່ງຫໍ່ເຂົ້າຂອງກິນ ເຮີພໍ່ລຸງບຸນມາໄປກິນສວຍຢູ່ໄຮ່ແຫຼະ. ໃນຂະນະທີ່ແມ່ປ້າແຕ່ງຖົງເຂົ້າຢູ່ນັ້ນ, ແມ່ປ້າກໍເລີຍເອີ່ຍຂຶ້ນກັບພໍ່ລຸງວ່າ, ເອີ ທ້າວເອີຍ, ຄືນນີ້ເຊີ ຂ້ອຍນະມາສ້າງຝັນແນວແປກໆແທ້ກໍມີຈັກ. ຝັນເພີ ຝັນເຫັນນົກມີຫູ ໜູມີປີກບໍ? ພໍ່ລຸງບຸນມາຖາມແບບໂກນໆ. ອ້າວ ຕູນີ້ ຍັງວ່າຝັນອີ່ຫຼີ, ຊິເຮີແກ້ຝັນໃຫ້ຟັງເນຍ. ໂອ້ຍ ຝັນຈັ່ງແມ່ນຍາວ, ແກ້ກະແກ້ລະແມ້. ຂ້ອຍໂລດຝັນວ່າໄດ້ແກ້ວງາມໆມາໜ່ວຍໜຶ່ງ, ຂ້ອຍຊິຈັບເອົາ, ສຳຜັດມີໄດ້, ມັນໂລດກ່ຽວໆວຽນໆຢູ່ນຳຂ້ອຍນີ້ນະ, ຢູ່ນຳຂ້າງນຳແອວ. ມັນຊິເປັນເພີບໍ? ມີເປັນເພີດອກ, ເຈົ້າຈະໄດ້ຮັບໂຊກ, ຄັນເຈົ້າຍັງສາວຢູ່, ເຈົ້າຊິໄດ້ລູກກໍມີຈັກ. ອັນນີ້ເຈົ້າພັດເຖົ້າແລ້ວ, ເຈົ້າຊິໄດ້ຂອງດີລະ. ມີເທົ່ານັ້ນລະ. ແມ່ປ້າທອງຈັນຄິ້ວສົນສະຫງົນ ສະຫງົນເຈີນຳລາງຝັນ. ຫຼັງຈາກພໍ່ລຸງບຸນມາລົງເຮືອນໄປແລ້ວ, ແມ່ປ້າທອງຈັນກໍກຽມໂຕລົງນ້ຳຫາປູຫາປາ, ຊ້ອນກຸ້ງຊ້ອນແນວ ເອົາມາໄວ້ເອາະໄວ້ແກງ. ວັນນັ້ນອາກາດກະຊິເບົາໆແຫ້ງໆແດ່, ແສງແດດກໍພຽງແຕ່ອ່ອນໆ, ມີກະແຈດກະແຈຄືທຸກມື້. ແມ່ປ້າທອງຈັນຄິດວ່າມື້ນີ້ຄົງຈະຢູ່ເຫິງໆ ເພາະແດດກໍມີກ່າ. ພໍໄດ້ເວລາແລ້ວ ແມ່ປ້າກໍເອົາຂ້ອງນ້ອຍມັດແອວ ກຸບສານໄລ່ຂັດຕາແລ້ວດ້ວຍໄມ້ສ້າງ. ແລ້ວກະເອົາມາສຸບໃສ່ຫູ ມືຖືສະວິງ ແລ້ວກໍເດີນດຸ້ມໆລົງໄປຫາຫ້ວຍພຸ້ນແຫຼະ, ບ່ອນທີ່ໄຫຼເລາະຕີນບ້ານດ້ານທິດເໜືອ. ນ້ຳຫ້ວຍກະທ່າເທບ ແລ້ວກະມັນກະເປັນແມ່ນ້ຳນ້ອຍ, ຍາມແລ້ງກໍເປັນຊາຍຫາດ ເປັນບຸ້ງເປັນວັງ ເປັນທີ່ຢູ່ອາໄສຂອງປູປາໜານຳ ອັນເປັນອາຫານໃຫ້ແກ່ມະນຸດຜູ້ທີ່ມີຂີ້ຄ້ານເຊາະຢູ່ຫາກິນ. ແມ່ປ້າກໍລົງມືຊ້ອນກຸ້ງຊ້ອນແນວໄປຕາມບຸ້ງຕາມບວມຕາມປົກກະຕິ ທີ່ລາວເຄີຍມາຫາຢູ່ແຕ່ລະວັນ. ສະວິງໃນມືແມ່ປ້າກໍຊ້ອນໄປ ຈົກໄປ ຊ້ຳໄປ ຈົກຖອດ ຈົກຖອດ ຈົນນ້ຳນັ້ນກໍຂຸ້ນໂມ້ໄປໝົດ. ແມ່ປ້າຊ້ອນໄປຊ້ອນມາ ເລີຍໄດ້ເຕົ່ານ້ອຍສີເຫຼືອງງາມໆໂຕໜຶ່ງ. ລາວກໍປ່ອຍລົງນ້ຳໄປ, ຊ້ອນໄປ, ຕັກໄປ, ຊ້ຳໄປ, ຖືກເຕົ່າໂຕນ້ອຍໂຕເກົ່ານັ້ນອີກ. ແມ່ປ້າກໍຈັບເອົາໄປປ່ອຍໄວ້ບົກ, ແລ້ວກໍຕັກຕໍ່ໄປ, ຕັກໄປຕັກມາ, ກໍຊ້ຳໄດ້ເຕົ່າຄຳນ້ອຍໂຕນັ້ນອີກ. ບັດນີ້ແມ່ປ້າກໍເລີຍເອົາເຕົ່າຄຳນ້ອຍໂຕນັ້ນໄປປ່ອຍໄວ້ຢູ່ແຄມຫາດພຸ້ນແຫຼະ, ບ່ອນຫ້ວຍໃຫຍ່ພຸ້ນ, ອັນໄກອອກຈາກບຸ້ງທີ່ລາວຊ້ອນກໍພໍສົມຄວນ. ເມື່ອເປັນທີ່ພໍໃຈແລ້ວ ແມ່ເຖົ້າກໍຊ້ອນຕໍ່. ບັດນີ້ມັນໂລດມີເປັນຄືເກົ່າ. ຕັກລົງໄປກໍແມ່ນໄດ້ເຕົ່າຄຳໂຕນ້ອຍນັ້ນອີກ. ແມ່ປ້າທອງຈັນເກີດໂມໂຫຂຶ້ນ. ແລ້ວບັດນີ້ລາວນຶກຢູ່ໃນໃຈວ່າ, ອ້າວ, ມັນໂລດຊິມີເຮີໄດ້ຫາຢູ່ຫາກິນເລີຍບໍ? ຄິດແລ້ວ ເກືອບຈະໂຍນເຕົ່ານ້ອຍໂຕນັ້ນໄປກາງນ້ຳ, ແຕ່ແມ່ປ້າພັດຢຸດສະງັກ ເພາະໄດ້ຍິນສຽງແວ່ວໆດັງອອກມາຈາກປາກຂອງ ເຕົ່ານ້ອຍໂຕນັ້ນ. ຢ່າໄດ໋ ຂະນ້ອຍ ຢ່າ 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 ແມ່ເອົາຂ້ອຍໄປລ້ຽງໄວ້ນຳແດ່ຂະນ້ອຍ ຂະນ້ອຍມາຂໍເປັນລູກເປັນເຕົ້ານຳ. ແມ່ປາຕົກສະເຫງົ້ເມືອໂຫຂຶ້ນໝົດແຮງ. ເອີ ເຕົ່າອັນນີ້ກໍເວົ້າໄດ້ ດີ ດີຄືດຽວ ແມ່ກໍມີໄດ້ລູກມີໄດ້ເຕົ້າ ໄດ້ເຈົ້າມາເປັນລູກລ້ຽງກໍດີຄືກັນ. ແຕ່ແນວໃດກໍດີ ແມ່ກໍຕ້ອງໄປຖາມຄວາມເຫັນນຳພໍ່ເຈົ້າສາກ່ອນ. ມັນມີສຸດຢູ່ກັບແມ່ຜູ້ດຽວ. ມັນເປັນຄວາມຈິງຕາມຫຼັງຝັນແທ້. ຄວາມຝັນຂອງແມ່ປາທອງຈັນ ວ່າຈະໄດ້ຂອງດີ ຖ້າໄດ້ເປັນສາວ ຄືວ່າຖ້າອາຍຸຍັງນ້ອຍນີ້ກະໄດ້ລູກ ແຕ່ອັນນີ້ລາວກໍຍັງໄດ້ລູກບຸນທຳ ລູກເລ້ຽງ. ແສງຕາເວັນຄ້ອຍລົງໄປທາງບ່າຍ ແມ່ປາຈັນໄດ້ເຕົ່າຄຳລູກບຸນທຳໂຕດຽວກັບບ້ານ. ມີເຫິງປາເລີ ພໍ່ລຸງບຸນມາກໍກັບມາແຕ່ໄຮ່. ພໍເຖິງເຮືອນ ແມ່ປາກໍເລົ່າເລື່ອງທີ່ເກີດຂຶ້ນໃຫ້ຟັງຢ່າງລະອຽດລະອໍ. ພໍ່ລຸງຮູ້ສຶກຕື່ນເຕັ້ນ ແລະ ກໍດີໃຈເປັນຢ່າງຍິ່ງ. ດີແລ້ວ ເຮືອນເຮົາມັນຈັ່ງມີເຫງົາບັດນີ້ນະ. ຂ້ອຍອາດຈະເປັນປະໂຫຍດໃຫ້ພໍ່ແມ່ພາຍໃນຂ້າງໜ້າກໍໄດ້. ເຕົ່າຄຳເວົ້າ. ໂອ້ຍ ລູກເອີຍ ຈະຢູ່ນຳພໍ່ແມ່ຢ່າງສະບາຍໂລດ. ພໍ່ມີໃຫ້ລູກເຮັດວຽກເຮັດງານໝົດແລ້ວດອກ ຢ່າເປັນຫ່ວງເປັນໃຍ. ຂໍແຕ່ວ່າລູກຢ່າໄດ້ໄປຄົບຄ້າສະມາຄົມກັບພວກເກເລອັນຕະພານ ສູບຝິ່ນກິນຊາກໍພໍແລ້ວ. ພໍ່ເປັນຄົນເວົ້າ. ພໍ່ແມ່ ພາຍໃນ 7 ວັນນີ້ ນ້ຳຫ້ວຍນີ້ຈະນອງໄດ໋ ແລ້ວກໍຖ້ວມບ້ານຊ່ອງເຮົາ. ເຮືອພໍ່ແມ່ນະ ກະກຽມໄວ້ເຮືອແພ ເຮືອມັນທັນໄດ໋. ຄັນມີດັ່ງນັ້ນລະ ເຮົາບໍ່ມີບ່ອນຢູ່ອາໄສຕໍ່ໄປ. ສອງເຖົ້າມີລໍສາ ເຮົາປ່າຫາໄມ້ປ້ອງໄມ້ສ້າງມາຂາດເປັນແພ ໂມະເສີໂພງມຸງເຮນ ແລ້ວກໍຫົນເຄື່ອງຫົນຂອງເອົາໄວ້. ພວກຊາວບ້ານມາເຫັນກໍພາໄດ້ໂຫ່ຂວັນ ບາງຄົນກໍເຮັດຕາມ. ພໍຄົບ 7 ວັນ ຟ້າກໍລັ່ນ ຝົນກໍຕົກ 7 ວັນ 7 ຄືນ ມື່ນຫູມື່ນຕາກໍມີໄດ້. ນ້ຳປ່າກໍຫຼັ່ງເຂົ້າມາບ່ອນຫາບເພງຈົນໝົດ ໝົດບ່ອນໄຫຼອອກກະແມ່ນຍື່ງຂຶ້ນ ຍື່ງຂຶ້ນຢ່າງຜິດປົກກະຕິ ຖ້ວມບ້ານຖ້ວມຊ່ອງ ສັດສາວາສິ່ງ ຕົ້ນໄມ້ ຜູ້ຄົນ ໄຫຼນອງເດລະດາດ. ນັບວ່າອຸທົກກະໄພຄັ້ງນີ້ແມ່ນໃຫຍ່ຫຼວງທີ່ສຸດ. ສ່ວນແພໂມະສອງເຖົ້ານັ້ນກະປອດໄພ ລອຍຂຶ້ນໄປຕາມລະດັບນ້ຳ. ທ້າວເຕົ່າຄຳບອກກັບພໍ່ວ່າ ພໍ່ ຂ້ານ້ອຍຊິລົງໄປຮັກສາເສີທີ່ຈ່ອງແພເຮົາໄວ້. ນ້ຳຂຶ້ນມາຈະໄດ້ຮູດເສີຂຶ້ນນຳ. ຄັນມີດັ່ງນັ້ນແລ້ວ ເສີເຮົາມັນຈະຈ່ອງດຶງແພເຮົາລົງໄປ. ທ້າວເຕົ່າຄຳດຳລົງໄປໃນນ້ຳ, ກະແສນ້ຳພັດເອົາທຸກສິ່ງທຸກຢ່າງໄປນຳໝົດ. ມີເສີໂຕໜຶ່ງລອຍໜີຕາຍມາເກາະຢູ່ແພ ແລ້ວຮ້ອງຂໍຄວາມຊ່ວຍເຫຼືອນຳພໍ່ລຸງ. ພໍ່ລຸງເຄາະເສີສາມບາດ, ທ້າວເຕົ່າຄຳກໍໂຜລ່ໂຫຂຶ້ນແຕ່ໜ້ານ້ຳ, ທ້າວເຕົ່າຄຳກໍໂຜລ່ໂຫຂຶ້ນແຕ່ນ້ຳ ເຈລະຈາວ່າກັນ. ແລ້ວທ້າວເຕົ່າຄຳກໍງຶກໂຫ, ມີພໍເຫິງປະເລີ ສຳພັດມີງູໃຫຍ່ໂຕໜຶ່ງອີກ ລອຍມາເກາະແພ ແລ້ວຂໍຄວາມຊ່ວຍເຫຼືອ, ຂໍພັກຢູ່ນຳຊ່ຳຊານຳໂລດ. ທ້າວເຕົ່າຄຳກໍເຫັນດີໃຫ້ພັກເຊົານຳ. ຕໍ່ມາມີຜູ້ມາຂໍພັກເຊົານຳອີກ, ເທື່ອນີ້ພັດແມ່ນຄົນ, ເຂົາລອຍມາແລ້ວຂຶ້ນແພໂລດ, ເຂົາຂໍພັກຢູ່ນຳຊ່ຳຊານຳໂລດ. ພໍ່ລຸງບຸນມາເຄາະເສີອີກສາມບາດ, ສົ່ງສັນຍານຫາທ້າວເຕົ່າຄຳ. ທ້າວເຕົ່າຄຳກະເຫັນວ່າມີສົມຄວນປານເລີແລ້ວໃຫ້ພັກເຊົານຳ. ແຕ່ຜູ້ເປັນພໍ່ພັດເວົ້າວ່າ ລູກເອີຍ, ເຂົາກໍເປັນມະນຸດຄືດຽວກັບພໍ່, ຈະປະຕິເສດເຂົາໄດ້ແນວເລີ? ທ້າວເຕົ່າຄຳຂີນພໍ່ມີໄດ້, ກໍເລີຍຕາມໃຈອະນຸຍາດໃຫ້ຊາຍຄົນນັ້ນພັກເຊົານຳ. ດີແລ້ວພໍ່ເອີຍ, ນ້ຳນີ້ອີກ 7 ວັນກໍຈະບົກ ແລ້ວກໍລົດລົງໄປຢູ່ໃນລະດັບເກົ່າ. ຈິງຄືທ້າວເຕົ່າຄຳບອກ, ນ້ຳກໍໄດ້ຄ່ອຍລົດລົງ ລົດລົງ ຈົນຮອດວັນໂທນເຈັດ, ນ້ຳກໍລົດລົງໄປຢູ່ໃນລະດັບເກົ່າອີ່ຫຼີ. ພວກທີ່ມາຂໍລີ້ໄພ ຂໍພັກອາໄສນຳ ກໍກ່າວຂອບໃຈ ກ່າວອຳລາພາຈາກ. ພວກຂ້າພະເຈົ້າບອກກັບລຸງບຸນມາວ່າ ພວກຂ້ານ້ອຍຂໍຂອບໃຈນຳພໍ່ຕູ້ຫຼາຍໆ ທີ່ໃຫ້ທີ່ພັກອາໄສ. ບຸນຄຸນຄັ້ງນີ້ຂໍຈາລຶກໄວ້ຕະຫຼອດໄປ. ພວກຂ້ານ້ອຍຈະມາຕອບແທນບຸນຄຸນໃນວັນໃດວັນໜຶ່ງ. ຂໍຈົ່ງມີແຕ່ຄວາມສຸກຄວາມຈະເລີນເຖີດ. ຈາກວັນນັ້ນມາ, ວັນເດືອນປີກໍໄດ້ຕິດປີກບິນໜີໄປໄວໆ. ທຸກຄົນຄືວ່າລືມທຸກສິ່ງທຸກຢ່າງທີ່ເກີດຂຶ້ນຜ່ານມາແລ້ວ. ວັນໜຶ່ງພະລາຊາໄດ້ໄປນຳຂະບວນປະພາດປ່າ. ໃນຂະນະເພິ່ນກໍມີ ລູກແຊຫຼານສາວ ນັກສະໜົມກົມມາວັງ ນຳດຽວອອກມາເປັນຄອບຄົວ. ໃນບໍລິເວນປ່ານັ້ນກະ ບັງເອີນມີເສືອໂຄ່ງໂຕໜຶ່ງ ກຳລັງຈອບໆມອງໆຢູ່ຫຼັງພຸ່ມໄມ້ອັນໜາທຶບຢູ່ພຸ່ມໜຶ່ງ. ເມື່ອໄດ້ໂອກາດ ເສືອໂຕນັ້ນເຂົ້າໄປເຕັນຂອງພະລາຊະທິດາລູກສາວເຈົ້າຊີວິດອົງນັ້ນ. ມັນຄາບເອົາລູກສາວກັບເຄື່ອງເພັດນິນຈິນດາ ອັນເປັນເຄື່ອງແຕ່ງຕົວຂອງພະລາຊະທິດາ ກະໜີໄປຢ່າງມີເຮີເຜີຮູ້ໂຕ. ວັນໃໝ່ຂຶ້ນມາ ເມື່ອພະລາຊະທິດາເສາະຫາເຄື່ອງປະດັບປະດາດັ່ງກ່າວມີເຫັນແລ້ວ ເພິ່ນກະເຂົ້າໃຈໂລດວ່າຕ້ອງມີຄົນລັກລອບເຂົ້າມາໃນເຕັນ. ເສືອໂຕນັ້ນເມື່ອມັນຄາບເອົາເຄື່ອງເອ້ໄດ້ແລ້ວ ມັນກໍຟ້າວຫອບແລ່ນໄປຫາສອງຜົວເມຍທີ່ເຄີຍຊ່ອຍເຫຼືອຊີວິດມັນຄາວນ້ຳຖ້ວມນັ້ນທັນທີ. ມັນແສນຈະດີໃຈທີ່ມີເຄື່ອງຂອງມາສົມມະນາຄຸນສອງເຖົ້າທີ່ມີຫູອີໂມອີເມພຸ້ນເລີ. ເມື່ອເອົາມາຕ້ອນກະຮັບໄວ້, ແທນທີ່ລາວຈະນຳເອົາໄປມ້ຽນມັດໄວ້ບ່ອນມິດຊິດ, ລາວພັດເອົາປະໄວ້ຢູ່ກາງເຮືອນ. ເຜີກາຍໄປກາຍມາກະແນມເຫັນ. ບັງເອີນມື້ນັ້ນ ທ້າວມະນຸດຜູ້ທີສອງເຖົ້າທີ່ຊ່ອຍຊີວິດລອດຕາຍຈາກໄພນ້ຳຖ້ວມ ກະກາຍມາແວະຢ້ຽມຄືກັນ. ບ່ອຍວ່າເຫຼືອບໄປເຫັນເຄື່ອງອັນເພັດພອຍ ກະຮູ້ໄດ້ທັນທີວ່າເຄື່ອງເພັດນັ້ນແມ່ນຂອງພະລາຊະທິດາ. ຮອດມີຖາມຂ່າວສຸກທຸກຂອງສອງເຖົ້າເຈົ້າຂອງເຮືອນນັ້ນຊ້ຳ. ມັນຟ້າວຫອບຈ້ອງຄາບຂ່າວໄປຟ້ອງທະຫານຂອງພະລາຊາ. ພວກທະຫານກໍຕາມມາຈັບເອົາສອງເຖົ້າ ໄດ້ທັງຂອງກາງພ້ອມ. ສອງຜົວເມຍພະຍາຍາມຊີ້ແຈງ ແລະ ເລົ່າເລື່ອງລາວຄວາມເປັນມາທັງໝົດໃຫ້ຟັງ. ໃນເລີພວກເຈົ້າໜ້າທີ່ກໍມີເຊີ ສອງເຖົ້າເລີຍຕິດຄຸກຢ່າງມີຮູ້ເລີຍວ່າສາເຫດນັ້ນມາຈາກເຊີເລີ. ທີ່ພະລາຊະວັງ ພະລາຊະທິດາມີຄວາມຍິນດີປີດາເປັນອັນມາກທີ່ໄດ້ເຄື່ອງເອ້ກັບຄືນມາ. ນັກສະໜົມທັງຫຼາຍກໍພາກັນຮ້ອງລຳທຳເພງ ມ່ວນຊື່ນກັນຢ່າງຟົດສະໜັ່ນ. ຍ້ອນຄວາມອິດເມື່ອຍ ພວກເພິ່ນເລີຍພາດຽວນອນຫຼັບຢ່າງມີຮູ້ສຶກໂຕ. ຂະນະນັ້ນມີງູໂຕໜຶ່ງລຸຍເຂົ້າໄປໃນຫ້ອງບັນທົມ ພົ່ນພິດເສີຕາຂອງພະລາຊະທິດາ ແລ້ວກໍລຸຍໜີໄປ. ຮຸ່ງເຊົ້າຂອງວັນໃໝ່ຂຶ້ນມາ ພະລາຊະທິດາມື່ນຕາຂຶ້ນມີເຫັນຮຸ່ງ, ຕາກໍເຈັບ ແລ້ວກໍປວດຢ່າງຮຸນແຮງ ເຮັດໃຫ້ນາງທົນຄວາມເຈັບປວດມີໄຫວ, ຈຶ່ງຮ້ອງໄຫ້ຄວນຄາງອອກມາເປັນໜ້າເວທະນາ. ໝໍຫຼວງໝໍລາດມີເທົ່າເລີກະລະດົມດຽວມາປົວຕາລູກສາວເຈົ້າຊີວິດ, ແຕ່ກໍມີໄດ້ເຜີສາມາດຮັກສາຕາຂອງນາງໃຫ້ຫາຍໄດ້. ໝົດແລ້ວໝໍດີໃນເມືອງນີ້ກະ ທັງໝໍຫຼວງທັງໝໍລາດ. ພະລາຊາຈຶ່ງສັ່ງໃຫ້ເສນາມະຄິກາຕິດປະກາດປ່າວເຕືອນໄປຍັງປະເທດຂ້າງຄຽງ ແລະກະບ່ອນອື່ນໆ, ຖ້າເຜີຫາກມີຄວາມສາມາດປິ່ນປົວຕາພະລາຊະທິດາໃຫ້ຄືນດີຄືເກົ່າ, ຈະປັນເມືອງໃຫ້ຄອບຄອງເຄິ່ງເມືອງ. ພໍໄດ້ຍິນຄຳປະກາດ, ຜູ້ຄົນທົ່ວທຸກສາລະທິດ ທັງຜູ້ເປັນໝໍ ແລະກະມີເປັນໝໍ ພາດຽວຫຼັ່ງໄຫຼມາຂັນອາສາປິ່ນປົວພະລາຊະທິດາ. ແຕ່ແທນທີ່ຈະເຮັດໃຫ້ຕາຂອງນາງມີອາການດີຂຶ້ນ, ພັດແຮ່ງເຮັດໃຫ້ຕານາງເຈັບປວດທໍລະມານຂຶ້ນຕື່ມ. ໝົດແລ້ວຄົນທີ່ຈະມາປິ່ນປົວ, ຍັງຄົງເຫຼືອແຕ່ສອງເຖົ້າຜົວເມຍທີ່ຢູ່ຕິດຄຸກນັ້ນ ທີ່ຍັງບໍ່ທັນໄດ້ທຳການຮັກສາ. ເຈົ້າຊີວິດຈຶ່ງບັນຊາໃຫ້ທະຫານນຳສອງຜົວເມຍນັ້ນອອກມາຈາກຄຸກ. ເມື່ອງູໄດ້ຍິນຮັບສັ່ງແນວນັ້ນ, ງູກໍຟ້າວລຸຍເຂົ້າໄປຫາສອງເຖົ້າກ່ອນ ຍື່ນຫາຢາຫາໄມ້ໃຫ້, ພ້ອມທັງບອກວ່າ ເຖິງເວລາແລ້ວທີ່ຂ້ານ້ອຍຈະໄດ້ຕອບແທນບຸນຄຸນພໍ່ແມ່ທັງສອງທີ່ໄດ້ຊ່ອຍຊີວິດຂ້ານ້ອຍໃນຍາມນ້ຳຖ້ວມ. ເພື່ອພໍ່ແມ່ເອົາຫາໄມ້ຫານີ້ໄປຝົນແລ້ວທາຕານາງມື້ລະເທື່ອ, ແລ້ວຕານາງຈະຫາຍແຈ້ງເປັນປົກກະຕິພາຍໃນ 3 ວັນ. 3 ວັນຕໍ່ມາ ຕາຂອງພະລາຊະທິດາກໍຫາຍເປັນປົກກະຕິດັ່ງເດີມ. ກະສັດເມື່ອຕັດໄປແລ້ວກໍມີຄືນຄຳ. ໂດຍເຫດນີ້ ພະລາຊາຈຶ່ງແບ່ງເມືອງໃຫ້ສອງເຖົ້າຜົວເມຍເຄິ່ງໜຶ່ງ. ນັບແຕ່ນັ້ນມາ ສອງເຖົ້າຜົວເມຍກໍໄດ້ຂຶ້ນຄອງເມືອງເປັນເຈົ້າຊີວິດຕໍ່ໄປຢ່າງມີຄວາມສຸກ. ມະນຸດເຮົາ ເວົ້າດຽວໄດ້ ຖາມດຽວໄດ້ ຮູ້ດີຮູ້ໂຊ ເປັນພະເລີຈຶ່ງມີສັນດານຕ່ຳຊ້າກວ່າສັດເດຍລະສານແທ້. ສັດເດຍລະສານມັນຍັງຮູ້ຈັກລະນຶກເຖິງບຸນຄຸນຂອງຄົນຜູ້ມີບຸນຊ່ອຍຊີວິດມັນໄວ້, ແຕ່ມະນຸດເຮົານີ້ຕິ ເປັນພະເລີຈິດໃຈຂອງເຂົາ ຄືເຕັມໄປດ້ວຍຄວາມອິດສາລິດສະຫຍາພະຍາບາດ. ເປັນພະເລີຈຶ່ງມີພາດຽວສະສາງລ້າງໂຊຍຈິດໃຈໃຫ້ສະອາດບໍລິສຸດ ປາສະຈາກກິເລດຕັນຫາ, ສົມກັບເປັນສັດປະເສີດແທ້. ນັ້ນລະ ຄົນບູຮານຈຶ່ງເວົ້າວ່າ ຢ່າໄວ້ໃຈທາງ, ຢ່າວາງໃຈຄົນ, ມັນຈະຈົນໃຈເຮົາ.